ມື້ນີ້ເປັນມື້ສັງກາດສັງຂານຂຶ້ນ ເຈົ້າຜູ້ໃຫຍ່ທ້າຍປີທ້າຍເດືອນເນາະ. ເຮົາກໍມີດອກໄມ້ ໃບຄ້ຳໃບຄູນ ໃບຍົມເນາະ ມາບູຊົມບູຊາເຮືອນ ພ້ອມດ້ວຍຂອງຫວານຫ້າຢ່າງ ແມ່ນຫຍັງກໍໄດ້ເນາະ ໃຫ້ໄດ້ຫ້າຢ່າງ ແລ້ວກະໃຫ້ເຈົ້າທີ່ເຈົ້າທາງທີ່ເຮົາເຄີຍໄດ້ປະຕິບັດມາ ກໍຄືເຫຼົ້າໄຫໄກ່ໂຕເນາະ ຢູ່ກ້ອງຕົ້ນໄຫ ແລ້ວກະມີຜ້າຫວານ 10 ຜ້າ ໃຫ້ເຈົ້າແມ່ນາງທໍລະນີບູຊາເພິ່ນເນາະ ເພາະວ່າເຮົາໄດ້ຢຽບໄດ້ຢ່ຳດິນດອນຕອນຫຍ້າເພິ່ນ. ແມ່ແກ້ວແຕ່ລະປີກະຊິເຮັດແບບນີ້ທຸກປີເນາະ ເພາະວ່າຮີດຕາມຄອງພໍ່ແມ່ໄດ້ເຮັດມາ ໄທເມືອງຫຼວງເນາະ ກະໄດ້ປະຕິບັດມາ ມີຂອງຫວານມາສົມມາຄາລະວະ ຫົວຂັ້ນໄດເນາະ ອັນນີ້ເພິ່ນວ່າຫົວຂັ້ນໄດມັດສະຄ້ຳ ຄູນຍໍເນາະ ຄັນມີນະ ກະມີໃບຊົມຊື່ນນຳ. ອັນນີ້ເຮົາບໍ່ມີຫາໄດ້ ເຮົາກະເອົາໃບຄູນ ໃບຍໍ ໃບນິຍົມຊົມຊອບເນາະ ສົມມາຄາລະວະ ຫົວຂັ້ນໄດ ແລ້ວກະມາປະຕາງປະຕູເຂົ້າບ້ານເຂົ້າເຮືອນ ເຮົາກະຕ້ອງໄດ້ເຮັດທຸກປີເນາະ. ແລ້ວກະໃນເຮືອນກະມີ ອັນນ່າ ຫົວຂັ້ນໄດຂຶ້ນເທິງເຮືອນເນາະ ແລ້ວກະແຕ່ລະບ່ອນທີ່ເຮົານັບຖືໄດ້ອອກໄປໄດ້ໃຊ້ໄດ້ສອຍເປັນໝໍ້ເຂົ້າໝໍ້ແກງ ເຕົາຟືນເຕົາໄຟ ອີ່ຫຍັງກະຢ່າເນາະ ຕູ້ຢອກຕູ້ເຢັນເບາະ ຫຼືວ່າສິ່ງຂອງທີ່ເຮົານັບຖື ກະໄປສົມບັດສົມມາຄາລະວະເພິ່ນເນາະ ເພື່ອວ່າໃຫ້ເພິ່ນ ປີໃໝ່ມາຮອດແລ້ວເນາະ ກະລູກຫຼານມາເຂົ້າຂໍສົມບັດສົມມາ ມີຫຍັງທີ່ຜ່ານມາທີ່ບໍ່ຖືກບໍ່ຕ້ອງ ລູກຫຼານເຮັດຜິດເບາະ ເວົ້າແຮງເວົ້າດັງເບາະ ຫຼືວ່າແນວໃດທີ່ບໍ່ດີ ກະໃຫ້ມັນຕົກໄປນຳປີເກົ່າຟ້າເກົ່າເນາະ. ປີໃໝ່ມານີ້ກະຂໍໃຫ້ມີແຕ່ໂຊກແຕ່ລາບ ແຕ່ໂຊກແຕ່ໄຊ ມີແຕ່ສິ່ງທີ່ດີໆເຂົ້າມາໃນຊີວິດເນາະ. ຄົນເຮົາລຸ້ນນີ້ເຮັດໄດ້ຢູ່ ແຕ່ວ່າບໍ່ຮູ້ລຸ້ນລູກລຸ້ນຫຼານ ເຂົາເຈົ້າຊິເຮັດໄດ້ຄືເຮົາບໍ່ເນາະ. ອອກຈາກນີ້ມັດເບິດແລ້ວ ແມ່ແກ້ວກະຊິມາກ້ອງຕົ້ນໄຫເນາະ ຕົ້ນໄຊ ຕົ້ນໄຫ ເພາະວ່າທຸກປີກະມາບູຊາເຈົ້າແມ່ນາງທໍລະນີຢູ່ນີ້ ເຮັດຜ້າຫວານ 10 ຜ້າ ແລ້ວກະເຈົ້າທີ່ເຈົ້າທາງເພິ່ນກະ ເຮົາໄດ້ເຮັດມາແລ້ວເຮົາກະປະຕິບັດມາເລີຍເນາະ ມີເຫຼົ້າໄຫໄກ່ໂຕ ມາຂໍສົມມາຄາລະວະເພິ່ນ ແລ້ວກະຫໍໂຮງເຈົ້າທີ່ນີ້ເນາະ ເຮົາມີພະຍານາກ ເຮົາກະບູຊາແຕ່ເດິກແຕ່ເຊົ້າພຸ້ນແຫຼະ. ແກ້ວມະນີກະຮັບຜິດຊອບ ບ້ານເຮົາຢູ່ຊຸ່ມກິນເຢັນ ເພິ່ນປົກປັກຮັກສາ ແນວໃດຊິດີຊິງາມ ເຮົາກະເວົ້າເອົາວ່າເອົາເນາະ ບໍ່ວ່າເຮືອນຜູ້ໃດກະຄືກັນ ຢູ່ໃສກະຄືກັນເນາະ ເຮົາເຮັດແລ້ວເຮົາສະບາຍໃຈ ເຮົາດີໃຈລະ ສິ່ງດີໆມັນກະເຂົ້າມາເນາະ.